າງໄມ້ລາວ. ມື້ນີ້ເຮົາກໍມີໂປຣເຈັກອັນໜຶ່ງເນາະ ມາ DIY ໂຕະເກົ່າ ເຮົາຈະມາໂອບດ້ວຍໄມ້ສັກໃຫ້ເປັນໄມ້ເນາະ. ກ່ອນຊິໄປຊົມຄລິບ ກໍຢ່າລືມກົດຕິດຕາມ ກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຝາກຕິດຕາມຜົນງານແດ່ເດີ. ເວົ້າແລ້ວກໍບໍ່ໄປ.ບາດນີ້ເຮົາກໍຊິມາຂັດໜ້າມັນເນາະ. ໜ້າມັນເປັນຮູ ເຫັນບໍ່? ເປັນຮອຍເຫຼັກຕະປູຈັ່ງຊີ້ ເຫັນບໍ່? ເຮົາກໍຊິມານີ້ ອັດດ້ວຍຂີ້ຝຸ່ນ ແລະ ເກົາໄຟ. ເຮົາຂັດແລ້ວແລ້ວ ແລ້ວເຮົາກໍໄປແລ່ນດອກກົມໂຕນີ້ ເພາະດອກກົມໂຕນີ້ເຮົາຈະຕັ້ງໄວ້ໂດຍສະເພາະ. ມາ let's go. ເປັນຈັ່ງໃດໝູ່ເພື່ອນທຸກຄົນ ກັບງານ DIY ໂຕະເກົ່າມາເປັນໄມ້ເນາະ ເຮົາຈະໂອບດ້ວຍໄມ້ສັກ. ຫວັງວ່າຄລິບນີ້ກໍຊິຖືກໃຈໝູ່ເພື່ອນທຸກຄົນ. ຄັນຖືກໃຈແລ້ວກໍຢ່າລືມກົດຕິດຕາມ ກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ເວົ້າແລ້ວກໍບໍ່ໄປ.